ຕອນນີ້ເຮົາກໍໄດ້ສາມແຕ້ມເນາະທຸກຄົນເນາະ. ທີສີ່ມາ ແຕ້ມທີສີ່ມາແລ້ວ. ໂອ້ ເດືອດເວີຍ. ເຮັດແລ້ວ ເຮັດແລ້ວ ເຮັດແລ້ວ. ລຽບຮ້ອຍ. ສະບາຍດີທຸກຄົນເນາະ, ມື້ນີ້ເຮົາຊິພາທຸກຄົນມາເລາະຕຶກເບັດເນາະ ໃນນ້ຳເຊ. ມາມື້ນີ້ເຮົາມາກັບນ້ອງໆເນາະ, ຕອນນີ້ນ້ອງໆກຳລັງຕຶກເບັດຢູ່ລຸ່ມເນາະ. ເດ້ ຫຼາຍໂຕແລ້ວ. ໂອ້ ໝານເລີຍ ສອງເນາະ ສອງໂຕ. ໂຕໜຶ່ງຫາກະເຂົ້າກະຕາ. ມື້ນີ້ເຮົາໃສ່ເຫຍື່ອໃສ່ເດືອນເນາະທຸກຄົນເນາະ, ມາເລາະຕຶກເບັດແຄມຫ້ວຍ. ມາເບິ່ງນຳກັນວ່າຊິໝານຫຼືບໍ່ໝານເນາະ. ຕອນນີ້ກຳລັງລົງໝາຍທີສອງທີສາມແລ້ວເນາະ, ກຳລັງໄດ້ໝາຍ. ນ້ອງໆ ນ້ອງໆເພິ່ນຕຶກຫາກະໄດ້ສອງໂຕເນາະທຸກຄົນເນາະ, ໄດ້ສອງແຕ້ມນະ. ເຮົາບໍ່ມີເຮືອກໍເລີຍວ່າເລາະຕາມແຄມຕາຝັ່ງເລີຍ. ຕຶກ ນັ້ນ ນັ້ນ ແຫບແລ້ວບໍ່? ໂອ້ ຕິດເນາະ. ຕຳ ເຫຍື່ອເວີຍ ເຫຍື່ອໄອ້ກ້ອຍ. ໂອ້ ຂ້ອຍຊິເບິ່ງຜູ້ຈະຕຶກເອົາກ່ອນຊະ ມັນແຄບຫຼາຍ. ແປ້ນອັນນີ້ ໂອ້ ປາກາໄດ້ເຫຼືອຢູ່ດອກແນວນີ້ເນາະ. ນີ້ເຂົາຊິເຂົາຍ້ອນເບັດໃຫຍ່ໄດ໋ ເຂົາໄປໃຫ້ແອບໍ່? ໄດ້ຢູ່ບໍ່? ແມ່ນບໍ່? ເອີເນາະ ຕົວເລືອກຢູ່ເຮືອນ ຢາອາກິ ລູກໄປນີ້ກໍທາງເງາະເນາະ. ອ້າວ ສອງສຽນເນາະ ໃຜຊິໝານ. ກັດແລ້ວ ກັດແລ້ວ. ງຽບເລີຍ. ປາກາມັນກິນສານ ມັນຄືປາສູບ ປາສູບກິນໄວ້ ເມີດ. ເຮົາບໍ່ມີບ່ອນລົງ ກໍເລີຍວ່າປານ້ອງໆເພິ່ນລົງເນາະ ສອງຄົນ. ນີ້ໆໆ ໂອ້ ໄຊໃຫຍ່ ຫຼຸດ ຫຼຸດໄປເນາະ. ໃຫຍ່ເຕີບໄດ໋ມື້ໜຶ່ງ. ມີແຕ່ໄຊໃຫຍ່. ເອົ້າ ເຫຍື່ອໄປແລ້ວເປົາ ເຫຍື່ອໄປແລ້ວ. ຄັບ ໂອ້ຍ ປາກາໄຄຢູ່ດອກ ມັນບໍ່ຫຼາບດອກປາກາ ມັນຊູຊີ. ກຳລັງສຽບເຫຍື່ອໃສ່ເດືອນ. ລົງໄປ ລົງໄປບ່ອນເກົ່າ. ໂຕນີ້ເປັນທ່າທີ່ວ່າເຂົາລົງອາບນ້ຳຍາມແລ້ງເນາະ ເພາະວ່າເຂົາເຮັດສວນມັນຢູ່ເທິງເນາະ, ດ້ານເທິງເຂົາເຮັດສວນມັນ ສວນມັນຕົ້ນ. ນ້ຳເຊຂຶ້ນກໍເລີຍວ່າມັນລົງເລິກບໍ່ໄດ້ ລົງໄດ້ແຕ່ທາງແຄມຝັ່ງເນາະ. ອີກຢ່າງກໍແຖວແຄມ ຫຍ້າມັນກໍຫຼາຍເນາະ ນ້ຳຫຼາຍ ມັນລົງໄດ້ແຕ່ໜ້ອຍດຽວ. ຈັດເລີຍແຫຼະ ລຽບຮ້ອຍ ໄດ້ໂຕແລ້ວ ສາມແຕ້ມເນາະ ໂຕທີສາມ ເລີຍ ໃສ່ຂອງເລີຍ. ໃສ່ກຳລັງສວຍໆ. ນີ້ໄດ້ສາມແລ້ວເນາະ ປາອີກາ ປານິນແຈ້ ປານິນແຈ້. ໃສ່ກະທາປິດເນາະ ໄດ້ກິນ. ບ່ອນໄມ້ມັນແຄບເນາະ ເຮົາເລີຍບໍ່ໄດ້ລົງ ໃຫ້ແຕ່ນ້ອງໆເພິ່ນລົງ. ເຮົາກໍເລີຍຢືນເບິ່ງນ້ອງໆເພິ່ນເນາະ ແລ້ວກໍຈັບກ້ອງໃຫ້ນ້ອງໆເພິ່ນ. ຕອນນີ້ເຮົາກໍໄດ້ສາມແຕ້ມເນາະທຸກຄົນເນາະ. ທີສີ່ມາ ແຕ້ມທີສີ່ມາແລ້ວ. ໂອ້ ເດືອດເວີຍ ໝໍປາ ໝໍປາມືຂຶ້ນເວີຍມື້ນີ້. ມາແລ້ວ ໂອ້ຍ ໃສ່ສວຍ ໆ ໃສ່ປານິນ. ລູກລັກປານິນ. ປານິນແຈ້. ມາ ແຕ້ມທີສີ່ທຸກຄົນ. ໂອ້ ຖືວ່າຄັກເຕີບເລີຍເນາະ ສີມື ຊຽນເປົ່າ ຊຽນເປົ່າ. ເບິ່ງຕິ ໝາຍບ່ອນລົງເນາະທຸກຄົນເນາະ ມັນບໍ່ໄດ້ກວ້າງ ລົງຄົນດຽວກໍ ມັນກໍເຕັມເລີຍເນາະ. ລົງສອງຄົນກໍໄດ້ ແຕ່ວ່າ ປະໃຫ້ນ້ອງໆເພິ່ນລົງກ່ອນ. ຢູ່ໃກ້ໆກໍບໍ່ນຳໄປໄດ໋ ປານີ້ນີ້. ຂ້ອຍເຫັນຊ່ອງຂ້ອຍຕຶກຍາມແລ້ງຫັ້ນ ສ່ອງເບິ່ງ ເອົາໜ້າກາກສ່ອງເບິ່ງ ຢູ່ໃກ້ໆປະມານຄືບໜຶ່ງນີ້ ຍ້ອນໄປແນມເຫັນຢູ່ ຫາມັນບໍ່ກິນ. ຄັນໄປປ້ອນໃສ່ຕໍ່ໜ້າຫັ້ນ ຮຽບຮ້ອຍນີ້. ອອກແລ້ວ ອອກແລ້ວເນາະ. ພຸ້ນ ນ້ອງຜູ້ໜຶ່ງຢູ່ພຸ້ນ ແຍກກັນໄປເນາະ ໝາຍໃຜໝາຍມັນ. ສ່ວນວ່າເຮົານີ້ຢູ່ໝາຍໂຕນີ້ ສອງຄົນ. ທາງນັ້ນ ທາງບ່ອນນັ້ນບໍ່ມີບ່ອນລົງ ມີແຕ່ບ່ອນນີ້ ທາງເປັນທາງທີ່ວ່າເຂົາລົງມາອາບນ້ຳເນາະ ລົງມາອາບນ້ຳຍາມ ຊ່ວງຍາມແລ້ງ ຊ່ວງຍາມແລ້ງ ຊ່ວງຍາມທີ່ວ່າເຂົາມາລົກມັນເນາະ ກໍຄືບ່ອນນີ້ມັນເປັນສວນມັນເຂົາ ມັນຢູ່ໃກ້ຖຽງເຂົາເນາະທຸກຄົນເນາະ ມັນຢູ່ໃກ້ຖຽງ ແລ້ວກໍເປັນບ່ອນເຂົາລົງອາບນ້ຳ ແຕ່ວ່ານ້ຳມັນຂຶ້ນ ນ້ຳມັນຂຶ້ນ ມັນເຕັມທາງ ມັນລົງໄປບໍ່ໄດ້. ກໍມີເຮືອຄັກຢູ່ດອກເນາະ ຫັ້ນແຖວນັ້ນ ເພິ່ນຈະບໍ່ເຄີຍໄປຕຶກຈັກເທື່ອ ແຖວນັ້ນມັນເປັນນ້ຳເວີນນະ ເປັນນ້ຳເວີນ ແລ້ວກໍເປັນຫີນ ມັນເປັນຕາຝັ່ງຫີນ ນ້ຳເລິກດີດອກມັນ ເຫັນແຕ່ເຂົາໃສ່ໝໍ້ຍາມແລ້ງ ເຄີຍຂີ່ເຮືອເຂົ້າໄປເບິ່ງຢູ່ແຖວນັ້ນ ທາງລົງຊິຫົກແດ່ເດ້ ກະຢ້ານ ເບັດເກາະລົງໄປເອົາແລ້ວ ລົງນ້ຳໄປຮຽບຮ້ອຍເນາະ ໝາຍແຕກຮຽບຮ້ອຍ ເກີນ ບໍ່ເຖິງບໍ່? ປຽກ ເພິ່ນນະ ລອງໂຍນໆໄປທາງໃນ ແລ້ວກໍດຶງຖອຍຫຼັງເອົາ ງັດຖອຍຫຼັງເອົາ ເອີ. ຍ້າຍໝາຍໃໝ່ເນາະຕອນນີ້ ໝາຍເກົ່າເຊົາກັດແລ້ວ ຍ້າຍມາບ່ອນໃໝ່ ທາງລົງບ່ອນນີ້ ຂ້າງກັນເນາະ ຄືໝາຍເກົ່າຢູ່ບ່ອນນັ້ນ ມາໝາຍໃໝ່ບ່ອນນີ້ເນາະ ໃກ້ໆກັນນັ້ນແຫຼະ ມັນກໍຊິຫົກແດ່ເນາະ ມັນເປັນຫຍ້າສວນເຂົາ ສວນມັນ ເບິ່ງຕິພຸ້ນ ຫົກເປັນຫົກ ພຸ້ນ ຫົກເປັນຫົກທຸກຄົນ. ເຮົາຍັງບໍ່ທັນໄດ້ລົງພໍໄມ້ເນາະ ປະໃຫ້ນ້ອງໆເພິ່ນຈັດການ ເພາະວ່າໝາຍມັນກໍບໍ່ກວ້າງແດ່ ໝາຍມັນແຄບຫຼາຍ ມັນຫົກເນາະ ມາບໍ່ມີເຮືອ ຄັນມີເຮືອຍັງວ່າເຮົາຂີ່ເຮືອ ຂີ່ເຮືອແລ້ວເລາະລຽບຝັ່ງ ແຕ່ວ່າເຮົາບໍ່ມີເຮືອ ເລາະຕາມລຽບຝັ່ງເອົາເນາະ. ບ່ອນໃດໝາຍແປນກໍຊິລົງນຳກັນໄດ້ ມາຫຼາຍຄົນ ບໍ່ມີບ່ອນລົງ. ບັນຍາກາດມື້ນີ້ເປັນສີຄຶ້ມໆເນາະທຸກຄົນເນາະ ແດດອອກໜ້ອຍໜຶ່ງ ຄືຝົນຊິຕົກນີ້ແຫຼະ ຝົນຫາກະຕົກ ຝົນຫາກະເຊົາຕົກມື້ເຊົ້ານີ້ເນາະ ກໍເລີຍວ່າພາກັນອອກຫາຕຶກເບັດເນາະ ອອກໝາຍ ອອກໝາຍຫຼິ້ນເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເນາະ ໄດ້ກະດີ ບໍ່ໄດ້ກະບໍ່ເປັນຫຍັງເນາະ ມື້ນີ້ ແລ້ວແຕ່ໂຊກແຕ່ໝານເນາະ ໃສ່ເຫຍື່ອໃສ່ເດືອນ ແບບບ້ານໆໂລດ. ນີ້ຄືປາທີ່ໄດ້ເນາະທຸກຄົນເນາະ ສີ່ໂຕ ສີ່ແຕ້ມ ມີແຕ່ນ້ອງໆເພິ່ນຕຶກໄດ້ ເຮົາບໍ່ທັນໄດ້ຕຶກພໍບາດ. ນີ້ ປາກໍຊິປະມານນີ້ເນາະ ຖືວ່າໄຊໃຫຍ່ເຕີບເນາະ ສວຍເຕີບເນາະທຸກຄົນເນາະ. ບໍ່ຮູ້ວ່າທາງພີ່ນ້ອງຝັ່ງໄທເອີ້ນວ່າປາອີ່ຫຍັງເນາະ ເຮົາກໍບໍ່ຮູ້ຄືກັນ ກໍຊິປະມານນີ້ເນາະທຸກຄົນເນາະ ປາ ຢູ່ທາງຝັ່ງລາວເອີ້ນວ່າປາກາ ຫຼືວ່າປາອີແປເນາະ ກໍຄ້າຍໆແບບປານິນ ຄ້າຍໆແບບປານິນເນາະ ແຕ່ບໍ່ຮູ້ວ່າ ພີ່ນ້ອງທາງຝັ່ງໄທເອີ້ນວ່າປາຫຍັງ ເຮົາກໍບໍ່ຮູ້ຄືກັນເນາະ. ປາປະເພດນີ້ເນາະ ກໍຖືວ່າເປັນໄຊທີ່ວ່າໃຫຍ່ເຕີບ ຖືວ່າເປັນໄຊງາມເລີຍໂຕນີ້ທຸກຄົນ. ແຕ່ວ່າມັນຍັງມີໄຊທີ່ວ່າໃຫຍ່ກວ່ານີ້ອີກເນາະ. ນີ້ຢູ່ໃນໄຊລະດັບກາງໆເນາະທຸກຄົນເນາະ ໄຊກາງໆ ຄ້າຍໆປານິນເນາະ ແຕ່ວ່າບໍ່ແມ່ນປາໝໍຄາງດຳເນາະທຸກຄົນເນາະ ຄ້າຍໆປານິນ ແຕ່ວ່າມັນກໍຊິນ້ອຍກວ່າປານິນເນາະທຸກຄົນ. ຕອນນີ້ກໍຍ້າຍໝາຍໃໝ່ເນາະ ເພາະວ່າໝາຍເກົ່າເຊົາຖືກແລ້ວເນາະ ປາເຊົາກັດເຊົາແຫບແລ້ວ ກໍເລີຍວ່າຍ້າຍໝາຍໃໝ່ຕະຫຼອດ ເພາະວ່າຂີ້ຄ້ານຖ້າເນາະ ບໍ່ຢາກນັ່ງເຫິງ ບໍ່ຢາກນັ່ງຖ້າເຫິງ ຍ້າຍໝາຍໄປເລື້ອຍໆເນາະ ໝາຍໂຕໃດເຊົາກິນແລ້ວກໍຍ້າຍໄປເລີຍ ກໍຊິນັ່ງຖ້າເຫິງມັນກໍ ມັນບໍ່ຖືກເດ້ເນາະທຸກຄົນ ກໍເລີຍວ່າຍ້າຍໝາຍໃໝ່ ເລາະລຽບແຄມຝັ່ງນ້ຳເຊເນາະທຸກຄົນເນາະ ເລາະແຄມຝັ່ງຕາມສວນມັນ. ໄປ ລຸຍຕໍ່ບາດນີ້ ຍ້າຍໝາຍໃໝ່. ປາເຊົາກັດປະມານ ເຮົາລົງໄປຕຶກຢູ່ຫັ້ນປະມານ 20 ນາທີເນາະ 20 ປາຍນາທີປະມານນັ້ນແຫຼະ ມັນເຊົາກັດເຊົາອັນນັ້ນ ກໍເລີຍວ່າຍ້າຍໃໝ່ ຍ້າຍໝາຍໃໝ່ ຂີ້ຄ້ານນັ່ງຖ້າທຸກຄົນ ມັນເຫິງເນາະ. ມາກັບໄວລຸ້ນນີ້ໃຈຮ້ອນແດ່ ປາບໍ່ກັດກໍພາຍ້າຍແລ້ວເນາະ ມາກັບນ້ອງໆເພິ່ນ ໃຈຮ້ອນຫຼາຍ ປາບໍ່ກັດກໍຍ້າຍບ່ອນ ປາບໍ່ກັດກໍຍ້າຍບ່ອນແລ້ວເນາະ ບໍ່ມີຖ້າ. ມາຮອດກໍຊິປະມານນີ້ເລີຍທຸກຄົນ ນ້ອງໆເພິ່ນລົງໄປຖ້າເນາະ ນ້ອງໆເພິ່ນໄປຫາໝາຍຖ້າແຫຼະ. ເຮົາກໍມານຳຫຼັງ ຈັດໄປໄວລຸ້ນ ເລືອກໝາຍ. ມາ ເຮົາມາຮອດແຄມຝັ່ງແລ້ວເນາະ ຕອນນີ້ເຮົາກໍໄດ້ເວລາລົງມືແລ້ວເນາະ ນ້ອງໆເພິ່ນກໍເລືອກໝາຍຂອງເພິ່ນແລ້ວ ຮຽບຮ້ອຍຄົບຊຸດເນາະ ແຕ່ລະຄົນເລືອກໝາຍ ຍັງແຕ່ເຮົາເນາະ ດຽວເຮົາຊິເລືອກໝາຍຄືກັນເນາະທຸກຄົນເນາະ ວ່າມັນຊິໝານຫຼືບໍ່ໝານ. ໄປເບິ່ງນຳກັນເລີຍທຸກຄົນ. ເຮົາຊິໃສ່ເປັນເຫຍື່ອໄສ້ເດືອນເນາະທຸກຄົນເນາະ ວ່າມັນຊິໝານບໍ່ຫຼືບໍ່ໝານ. ປົກກະຕິກໍໃສ່ເຫຍື່ອໄສ້ເດືອນເນາະທຸກຄົນເນາະ ບໍ່ມີດອກໄສ້ໝູ ບໍ່ມີໄສ້ໝູ ບໍ່ມີເລືອດໝູດອກເນາະທຸກຄົນເນາະ. ມາລອງເບິ່ງເນາະ ດ້ວຍເຫຍື່ອໄສ້ເດືອນ ວ່າມັນຊິໝານບໍ່. ມາທຸກຄົນ ໝາຍເຮົາກໍຄືໝາຍນີ້ເລີຍເນາະ ລອງເບິ່ງ. ເອົາ ໝານຫຼືບໍ່ໝານ ເຮົາກໍມາວັດດວງເອົາທຸກຄົນ. ກັດແລ້ວ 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 ກັດແລ້ວ. ອູ້ ປະມານນີ້ເດ້ເນາະ. ຮຽບຮ້ອຍ ຄັນຫັກ. ໂອ້ໂຫ ນອກຈາກບໍ່ຖືກປາແລ້ວ ຍັງຄັນຫັກອີກເນາະທຸກຄົນເນາະ. ຮຽບຮ້ອຍ ຄັນຫັກ ເບັດຕິດ. ອ້າວ ຕິດຄື ອ້າວ ໂອ້ ຈັດໄປແຕ້ມແລກທຸກຄົນ ກະສູບ ໂຕໃຫຍ່ຂະໜາດ ກະສູບໄຊນ້ອຍເນາະທຸກຄົນເນາະ ເທົ່າ 2 ນິ້ວ 2 ນິ້ວມືເດ້ທຸກຄົນ ບໍ່ແມ່ນ 2 ນິ້ວນັ້ນເນາະ. ຮຽບຮ້ອຍ ປາບູ ໂອ້ໂຫ ກໍພໍກິນແລ້ວ. ຖ່າຍເບິ່ງ. ໂອ້ ທາງນີ້ວັດປາບູ ວັດໄດ້ປາບູໜ້ອຍທຸກຄົນ. ດີມັນດີ. ເອົາ ປົດ ປົດ. ຈະວ່າອອກກິນຈະໄດ້ກໍບໍ່ໄດ້. ກິນຫຍ້າກິນສາເບັດຈົນ ໂອ້ຍ ເກືອບກົ້ນຂີ້ທັງ. ກິນຫຍ້າກິນສາກັນ. ເຮົາເຫັນແຕ່ເປົ່າເດ. ເຫັນແຕ່ເບັດ. ກິນກໍບໍ່ກິນ ກິນບໍ່ໄດ້ກໍບໍ່ກິນ. ງຽບໆ ງຽບໆ ນັ້ນເນາະ. ໝາຍນີ້ບໍ່ໝານປານໃດເນາະ ນັ່ງມາເຫິງເຕີບ ປະມານ 20 ນາທີ 20 ປາຍນາທີ ເກືອບ 30 ນາທີ ໄດ້ຜູ້ລະແຕ້ມ ໄດ້ຜູ້ລະແຕ້ມສອງແຕ້ມເນາະທຸກຄົນເນາະ. ບໍ່ໝານ ມັນບໍ່ກັດຊ້ຳ. ໄປ ພໍ້ກັນໝາຍຕໍ່ໄປທຸກຄົນ ວ່າຊິໝານຫຼືບໍ່ໝານເນາະ. ກົ້ນຂີ້ທັງເນາະ ກົ້ນຂີ້ທັງເນາະ. ວ່າໄວ້ຢູ່ເທິງກໍໄດ້ມື ເບິ່ງຢູ່ເນາະ. ຄືໄດ້ຊິບໍ່ກົ້ນຂີ້ທັງຄືກັນບາດນີ້. ເບິ່ງ ຂ້ອຍຊິອັນ ບໍ່ເປັນຫຍັງດອກ ນີ້ ສະໄລລົງເລີຍ. ເຊັດ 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 ມາ. ໂອ້ ຄອນຕົວນີ້ພໍດີກັ້ນຂີ້ເຫຍື້ອໄວ້ເນາະ. ເອົາບ່ອນຂີ້ເຫຍື້ອໄດ້ບໍ່ຫະ? ມາ ມາວັດກັນກັບເບັດຫັກນີ້ມາ. ໂອ້ ບໍ່ມີບ່ອນຢືນເວີຍ. ໂອ້ຍ ຂີ້ກົ້ນຂີ້ທັງລົງໜ້າແລ້ວບາດນີ້. ມາ ໄດ້ບ່ອນຢືນແລ້ວ. ຢ່າເຮົາຜິດພາດທາງເຕັກນິກ. ອ້າວ ເຊັກນ້ຳກ່ອນ. ຕື່ນບໍ່? ໂອ້ຍ ເລິກເຕີບ. ຕື່ນ ຕື່ນ. ເກາະອັນຕີ ມັນຊິມາກິນ. ຢືນໄດ້ ຢືນໄດ້ ນີ້ ຢືນນ້ຳ. ໂອ້ຍ ແກ່ໄປຄືໆເວີຍ. ແກ່ໄປເລີຍ. ໂອ້ ມາ ຍ້າຍມາອີກບ່ອນນີ້ເນາະ. ຕອນນີ້ບໍ່ທັນໄດ້ພໍແຕ້ມເນາະ ຫາກໍໄດ້ແຕ້ມດຽວ. ຍ້າຍມາຫຼາຍບ່ອນແລ້ວເນາະ. ພຸ້ນ ທາງນັ້ນ ນ້ອງໆເຮັດທາງນັ້ນ. ໄດ້ບໍ່? ໂອ້ຍ ຈະຕີງຊາຍ. ເອົາເດ້ໆ ໂອ້ຍ ບໍ່ຕິດ. ປະມັນລາກເດ້. ປະມັນແຫບກ່ອນຕິ. ເອີ ເອົາລົງໃໝ່ເບິ່ງເກົ່າ. ໄວ. ອ້າວ ໂອ້ ປາສູດອັນນີ້ນະ ປາສູດມັນກິນໄວ. ໂອ້ ບາດ ສະໝວກເກາະຕາ ສະໝວກເກາະຕາຕົວເອງ. ແຂນເນາະທຸກຄົນ ແຂນມັນ. ຍ້າຍມາໃໝ່ເນາະ ປາບໍ່ທັນກັດພໍໂຕຊ້ຳ ບໍ່ທັນແຫພໍໂຕ. ເອົາເບັດລົງນ້ຳຊ້ຳ ຢ່ອນລົງຊື່ໆເນາະທຸກຄົນເນາະ ບໍ່ມີວີ່ແວວສັງເດີ. ເອົານີ້ ໄດ້ແລ້ວ. ຫວານຈຽບ ຫວານ. ານຈຽບກັນທຸກຄົນ. ປານິນແຄະ ປານິນແຄະ ໂຕຖອຍສັ່ງ ຕອນນີ້ ເບິ່ງ ໄດ້ຈັກແຕ້ມເລີຍ ນີ້ ບໍ່ຫຼາຍ ບໍ່ຫຼາຍ ພໍດີງາມ. ເອົາລົງນ້ຳຕິ ເອົາລົງນ້ຳບໍ່? ເອົາລົງບໍ່? ເອົາລົງເລີຍ ແຊ່ນ້ຳໄວ້ເນາະ. ຄັນນັ້ນເຮົາບໍ່ແຍກສັບ ແຍກແຕ່ທຳອິດເນາະ. ເອົາເຂົ້າໃນນ້ຳ ເຂົ້າໃນນ້ຳກັນເບິ່ງ ຫຍ້າກ່ອນ. ເຂົ້າມາໂຕນີ້ຍັງບໍ່ທັນກັດພໍໂຕເນາະ ທຸກຄົນເນາະ ເຫິງເຕີບແລ້ວ ກັບນ້ອງຊາຍເພິ່ນ. ມາເບິ່ງວ່າຊິໝານຫຼືບໍ່ໝານມື້ນີ້. ພຸ້ນ ເບັດຢູ່ພຸ້ນ. ເຮັດແລ້ວ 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 ລຽບຮ້ອຍ. ປາກົດ ໄຊໃຫຍ່ທຸກຄົນ ໄຊໃຫຍ່ ໃຫຍ່ທີ່ສຸດເລີຍນີ້ ປາກົດຄັງ ປາກົດຄັງທຸກຄົນ. ໂອ້ ໝານ ຈັດໄປ ປົດເລີຍ ປົດເລີຍ. ລະວັງມັນເຕັ້ນ ເອົາຂອງໄປ ປົດເລີຍ. ໄປ ຫຼຸດມືພໍດີ. ຢາກຫາຍແລ້ວແທ້. ໂອ້ ນີ້ ໄດ້ຫຼາຍແຕ້ມເຕີບທຸກຄົນ. ເອົາ ຈັດໄປ. ໂອ້ໂຫ ເຫຼືອງແຖມ ໄອ້ຂາວແຖມ. ໂອ້ ສວຍກວ່າ. ເອົາ ປະ ລົງເລີຍ. ໜັກນະ ກວ່າ ໜັກ ໜັກ. ເຂົ້າມາໝາຍໂຕນີ້ເນາະ ເຫິງເຕີບແລ້ວທຸກຄົນ ແຕ່ວ່າບໍ່ທັນໄດ້ ບໍ່ທັນມີໃຜໄດ້ ໄດ້ແຕ່ສອງແຕ້ມເນາະທຸກຄົນເນາະ ສອງແຕ້ມ ສາມແຕ້ມ ໄດ້ແຕ່ຜູ້ລະແຕ້ມ ແຕ່ວ່າມັນບໍ່ມີໂຕໃຫຍ່ເນາະ ບໍ່ມີໂຕໃຫຍ່ ມີແຕ່ໂຕນ້ອຍໆ. ປາເປັນປາອີກາ ປາອີກາ ປາກະສູບເນາະທຸກຄົນເນາະ ປາກະສູບມີ ແລ້ວກະມີລູກປາບູນຳ ແຕ່ວ່າມັນບໍ່ໃຫຍ່ປານໃດເນາະທຸກຄົນເນາະ. ເພາະວ່າເຮົາມາເລາະລຽບແຄມຝັ່ງ ເຮົາບໍ່ມີເຮືອ ຄັນມີເຮືອກະໄຄຢູ່ເນາະ. ພາຍເຂົ້າໄປບ່ອນໃດເປັນອຸ່ມຄືຈັ່ງຊີ້ເນາະ ຄືເປັນອຸ່ມຄືຈັ່ງຊີ້ ປາມັນກະຊິເຂົ້າໄປສົດໃນອຸ່ມເນາະ ແຕ່ວ່າເຮົາເຂົ້າໄປບໍ່ໄດ້ ເພາະວ່າຄັນເຮົາຊິລົງໄປມັນກະກວນປາເນາະ ກວນປາກະເລີຍວ່າເຂົ້າໄປບໍ່ໄດ້ ເຂົ້າໄປບໍ່ໄດ້ ເຮົາກະຕຶກແຕ່ຊ່ຳເຂົ້າໄດ້ນີ້ແຫຼະທຸກຄົນ ເຂົ້າໄດ້ຊ່ຳໃດກະ ເຂົ້າໄດ້ຊ່ຳໃດກະຕຶກຊ່ຳນັ້ນແຫຼະ. ແຕ່ວ່າເຮົາກະບໍ່ໄດ້ຊີຣຽສດອກເນາະ ຖ້າວ່າໄດ້ເຮົາກະເອົາ ບໍ່ໄດ້ກະບໍ່ເປັນຫຍັງເນາະ ຖືວ່າເປັນການມາພັກຜ່ອນ ມາຫຼິ້ນເນາະທຸກຄົນເນາະ ມາຫຼິ້ນ ມາເບິ່ງນ້ຳ ຫາຢູ່ຫາກິນເນາະທຸກຄົນເນາະ. ຄັນໄດ້ກະໂອເຄ ຄັນວ່າບໍ່ໄດ້ກະບໍ່ເປັນຫຍັງ. ຕອນນີ້ກະໄດ້ເວລາກັບແລ້ວເນາະ ບໍ່ໝານມື້ນີ້ ມື້ນີ້ບໍ່ໝານ ວາສະໜາຄົນຫາກິນບໍ່ໝານເນາະ. ມີແຕ່ນ້ອງໆເພິ່ນໄດ້ບໍ່ຫຼາຍ ໄດ້ປາສອງສາມໂຕ ກະເລີຍໃຫ້ນ້ອງໆເພິ່ນເອົາເມືອໝົດຊະ. ເຮົາບໍ່ເອົາດອກ ປາມັນບໍ່ຫຼາຍ ບໍ່ໃຫຍ່ ໃສ່ທໍ່ອີ່ສັງນີ້. ໄປເບິ່ງເປົາ ຫຼາຍເຕີບບໍ່? ຫຼາຍເຕີບ ຫຼາຍເຕີບ. ໃສ່ ນີ້ ຫຼາຍເຕີບຢູ່ທຸກຄົນ ພໍໄດ້ປີ້ງຢູ່ເນາະ ພໍໄດ້ປີ້ງໄດ້ແຈ່ວຢູ່ເນາະ ແຕ່ວ່າມັນບໍ່ຫຼາຍປານໃດ ເຮົາເອງແຮ່ງບໍ່ໄດ້ພໍດີຊະເນາະ. ກໍພໍແລ້ວແລງແລ້ວງ່າຍຢູ່ ສຽນເນາະ. ສ່ວນວ່າເຮົາກັບບ້ານມືເປົ່າ ເບັດສອງອັນເນາະ ເບັດສອງອັນ. ອອກຫາກິນກະບໍ່ໝານເນາະທຸກຄົນເນາະ ບໍ່ສຽນປານໃດ. ແລະສຳລັບໃຜທີ່ວ່າມັກໃນຄລິບເຮົາ ຫຼືວ່າຊື່ນຊອບໃນຄລິບເຮົາ ກະຝາກກົດໄລກົດແຊອອກໄປເນາະທຸກຄົນເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບເຮົາ. ແລະມື້ໜ້າເຮົາຊິເຮັດຫຍັງ ແລະເຮົາຊິອັບເດດໃຫ້ທຸກຄົນໄດ້ເບິ່ງເນາະ. ຄລິບນີ້ກະຊິຈົບສ່ຳນີ້ເນາະທຸກຄົນເນາະ. ຕອນນີ້ເດີນທາງກັບບ້ານກ່ອນ ເພາະວ່າມາຫາກິນກະບໍ່ໝານເນາະທຸກຄົນເນາະ ຫາກິນກະບໍ່ໝານ. ມື້ນີ້ມັນບໍ່ແມ່ນມື້ຂອງເຮົາທຸກຄົນ. ບາຍບາຍ ພໍ້ກັນຄລິບໜ້າເນາະທຸກຄົນເນາະ.